ຍອດ ສຸດຍອດ. ໃຫ້ພໍ່ຍາວກວ່ານີ້ແນ່ເນາະ. ຕາເວັນກຳລັງຕົກພູພີ່ນ້ອງ. ແຂ່ງກັບເວລາເນາະ ຢ້ານມັນມືດກ່ອນ. ສຳບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຄູ່ສູ່ຄົນ. ມື້ນີ້ກະອອກງານຄືເກົ່າເນາະພີ່ນ້ອງ ຈັບຈໍໝໍ້ເຂົ້າມາແລ້ວພີ່ນ້ອງເອີຍ ຊິໄດ້ເບິດລະດູການປັ່ນເຂົ້ານາປີເນາະພີ່ນ້ອງ. ໜ້າຊິເປັນລ້ານສຸດທ້າຍບໍ່? ອາດຊິບໍ່ແມ່ນເນາະ ຍັງອີກລ້ານໜຶ່ງພີ່ນ້ອງ ແລ້ວລ້ານນີ້ກະຍັງຊິໄປຕໍ່ອີກເນາະ. ເຂົ້າກອງໃຫຍ່ເນາະພີ່ນ້ອງ ສາມສີ່ກອງພີ່ນ້ອງເອີຍ ເຂົ້ານາປີເພິ່ນ. ກະດຽວມາເບິ່ງກັນ ລ້ານນີ້ຊິໄດ້ຈັກສອບເນາະ ແຕ່ວ່ານານໆທີເນາະ ພໍ້ແນວນີ້ພີ່ນ້ອງເອີຍ ຢາກພໍ້ຢູ່ນະ ໃຫຍ່ນີ້ພີ່ນ້ອງ. ບໍ່ແລ້ວ ທາງລຸ່ມກະຊິປຽກຢູ່ ເພາະວ່າເຂົາກ່ຽວຕັ້ງແຕ່ຜູ້ໃດ ຕັ້ງແຕ່ຝົນພຸ້ນ. ມັນກະໂອເຄຢູ່. ບາງຄົນເຂົາບໍ່ໄດ້ພົ່ນນະພີ່ນ້ອງ ເພາະວ່ານາມັນຢູ່ໄກບ້ານເນາະ ລົດພົ່ນເຂົ້າຍາກ ກະເຂົາກະຖ້າພົ່ນບາດດຽວພຸ້ນເນາະພີ່ນ້ອງ. ຕອນນີ້ເຂົາກຳລັງມາ ໂອ້ ໂອ້ ເອ ມີຜູ້ສາວ ມີຜູ້ສາວລ້ານນີ້. ໂອ້ ບ່າວເອຍິ້ມເວີຍເລີຍ ເຫັນເຂົາມາຊ່ອຍ. ບ່າວເອຊິມີແຮງຍັດເຂົ້າແຫຼະພີ່ນ້ອງເອີຍ ລ້ານນີ້ມີຜູ້ສາວພ້ອມເພິ່ນວ່າເນາະ ຖຽງນາເພິ່ນ. ອ່ະ ດຽວມາເບິ່ງມາຊົມກັນເນາະພີ່ນ້ອງ ບ່າວດອນກະຊິຖ່າຍບັນຍາກາດການພົ່ນເຂົ້າໃຫ້ເບິ່ງຄືເກົ່າຫັ້ນລະພີ່ນ້ອງ. ຈັ່ງໃດກະອົດໆເບິ່ງໄປກ່ອນເນາະພີ່ນ້ອງ ດຽວກະເບິດແລ້ວໄດ໋ ດຽວກະເບິດລະດູການການພົ່ນເຂົ້າແລ້ວບາດນີ້. ກະຝາກພໍ່ແມ່ພີ່ນ້ອງຊ່ອຍເບິ່ງໂຄສະນາໃຫ້ແດ່ເນາະພີ່ນ້ອງເນາະ. ໂອ້ ຊ່ວງນີ້ບໍ່ໄດ້ເງິນແຮງພີ່ນ້ອງເອີຍ ເຫັນບໍ່ ບ່າວດອນແບບບໍ່ມີກຳລັງໃຈໃນການຖ່າຍຄລິບເລີຍເນາະ. ເຫັນວ່າຊ່ວງບາງຢ່າງເຂົາບໍ່ໄດ້ລົງພີ່ນ້ອງ ໄປບາງຮ້ານເທື່ອກະບໍ່ໄດ້ຖ່າຍເລີຍພີ່ນ້ອງ ຫັດປັ່ນເຂົ້າ ເພາະຈະວ່າອອກປັ່ນຄູ່ມື້ເນາະ ແຕ່ວ່າບ່າວດອນບໍ່ໄດ້ຖ່າຍ ມັນເມື່ອຍປັ່ນເຂົ້າແດ່ ແລ້ວກະບໍ່ມີກຳລັງໃຈໃນການຖ່າຍຄລິບແດ່ ມັນບໍ່ໄດ້ເງິນພີ່ນ້ອງ ໄດ້ເງິນໜ້ອຍແຮງເນາະ ແທບບໍ່ເຄີຍບໍ່ໄດ້ເງິນປານນີ້ຈັກເທື່ອພີ່ນ້ອງເອີຍເນາະ ເງິນຢູທູບກະໄດ້. ຝາກພໍ່ແມ່ພີ່ນ້ອງຊ່ອຍເປັນກຳລັງໃຈແດ່ເນາະພີ່ນ້ອງເນາະ ຊ່ອຍເບິ່ງໂຄສະນາໃຫ້ແດ່ພີ່ນ້ອງເອີຍ. ເອົາ ເຖິງຂອງບ່າວອອກບ່າວເອນຳຫັ້ນແຫຼະພີ່ນ້ອງເນາະ ຊ່ອຍໄປຕິດຕາມ ຊ່ອຍເບິ່ງໂຄສະນາ ເພິ່ນໃຫ້ເພິ່ນພໍໄດ້ເງິນເດືອນອອກແດ່ເນາະ ເດືອນນີ້ເນາະ ທັນຮອດ 100 ຊ້ຳ ພີ່ນ້ອງເອີຍ. ນີ້ວັນທີ 20 ປາຍລະ ອ່ະ ເບິ່ງຊົມນຳກັນພີ່ນ້ອງ. ຕອນນີ້ເລີ່ມປັ່ນແລ້ວເນາະພີ່ນ້ອງ ພໍດີ 9 ໂມງພີ່ນ້ອງເອີຍ 9 ໂມງ 7 ນາທີ 8 ນາທີ ເພາະວ່າຖ້າຄົນເນາະ ຖ້າຄົນມາ. ດຽວເບິ່ງກັນຊິໄດ້ຈັກໂມງ ຊິແລ້ວຈັກໂມງເນາະພີ່ນ້ອງ. ເອົາເອຂຶ້ນຍັດກ່ອນ. ສອບບໍ່? ອະໄລ 10 ປາຍສອບ. ມີແຕ່ວ່າວ່າກູແກ່ເອົາເດ້. ຍອດ ສຸດຍອດ. ໃຫ້ພໍ່ຍາວກວ່ານີ້ແນ່ເນາະ. ແນ່ ເອີຍ. ເອົາ ໃກ້ຊິແລ້ວລະ ສອງກອງ ສາມກອງແນ່ນອນເນາະ ຍັງສອງກອງໃຫຍ່ເນາະ. ເອົາ ຕອນນີ້ໄດ້ 60 70 ປາຍເນາະ ບໍ່ໄດ້ວ່າ 80 ພຸ້ນນີ້ເນາະ. ດຽວນີ້ຍັງ 100 ປາຍຂຶ້ນເນາະ ສອງກອງ. ນີ້ແຫຼະເນາະ ຊຸມນີ້ພີ່ນ້ອງ ໄດ້ປະມານ 80 ປາຍເນາະ 84 85 ສອບ ຍັງອີກສອງກອງໃຫຍ່ເນາະ ບໍ່ໄດ້ບໍ່ 100 ປາຍເນາະ. ຕອນນີ້ 11 ໂມງພີ່ນ້ອງເອີຍ ມັນ 9 ໂມງ 9 ໂມງປາຍເນາະ 5 ຊົ່ວໂມງປາຍ ເກືອບ 2 ຊົ່ວໂມງເນາະ. ດຽວ ສອງກອງໃຫຍ່. ຫຼືກອງໜຶ່ງເນາະພີ່ນ້ອງ. ຕອນນີ້ 12 ໂມງ ພາກິນເຂົ້າໄດ້ 100 ປາຍສອບ 140 50 ສອບ ຍັງກອງໜຶ່ງ. ຕອນນີ້ພາກິນເຂົ້າ ລາບເປັດ ລາບເປັດ. ໂອ້ ສຸດຍອດ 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 ສຸດຍອດ. ເຂົ້າສາມັກຄີ. ຫຼັງຈາກກິນເຂົ້າກິນນ້ຳແລ້ວກໍຕໍ່ເນາະພີ່ນ້ອງ ກອງ ຕອນນີ້ 12 ໂມງ 55 ໄດ້ໃສ່ບ່າຍໂມງຊະ 2 ໂມງຊິບໍ່ແລ້ວບໍ່ເນາະ ບ່າຍໂມງກວ່າໆ ຄືຊິແລ້ວລະ. ແລ້ວ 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 ພໍດີ 2 ໂມງ ແລ້ວນີ້ພໍດີ 2 ໂມງກວ່າໆ ໄດ້ແລ້ວບໍ່ 200. ຕອນນີ້ແລ້ວແລ້ວພີ່ນ້ອງ ຄືໄດ້ 200 ປາຍລ້ານນີ້ພີ່ນ້ອງ. 200 ເທົ່າໃດ? 220 ບໍ່? 220 ເພິ່ນວ່າ. ເດ້ ລູກຊາຍຫຼາຍລະຄູ່ໜຶ່ງ ບໍ່ ບໍ່ນັບດອກ ແລ້ວແຕ່ ເກືອເປັດ ເກືອເປັດເດ້. ເປັດຄືຈັ່ງເຂົ້າທ້ອງເບິດລະ. ໂອ້ ໄກ່ ເປັດຊິລ້ຽງ ເປັດຊິມານີ້ ໄກ່ ນີ້ ເຕັມຄັກບັດ. ຈັບປີ້ເຂົ້າກ້ອງເຂົ້ານີ້ເລີຍ. ບໍ່ມີອາບນ້ຳ ບໍ່ມີນ້ຳອາບ ເພື່ອນອນບ້ານເດີ ມື້ແລງເດີ. ເອີ ເພິ່ນວ່າ ມື້ນັ້ນເພິ່ນວ່າໄປຊິນອນຫ້ອງອີນາງ ເພິ່ນວ່າ ເອີ ອີນາງວ່າຊິໃຫ້ເພິ່ນນອນເດ້ຫ້ອງເຂົາເວີຍ ທຳມະດາ. ເພິ່ນຊິລົງ ເມືອນລູກນ້າອັນທີ່ເພິ່ນຊິເອົາເປັດເຈົ້າຫັ້ນ ໄປເລີຍ. ຕອນນີ້ເຮົາເຂົ້າຄາລົດພົນ ເອົາ 10 ສອບເນາະພີ່ນ້ອງ ກໍຄືຫຼຸດໃຫ້ເພິ່ນສອບໜຶ່ງເນາະ ເພາະລະປີໜ້າປີໃນ ເພາະລະເພິ່ນໃຊ້ບໍລິການອີກ. ເອີ ໄດ້ແກງເດ້. ເອົາໄປຮ້ານຕໍ່ເນາະ ເຂົາຖ້າຢູ່ພີ່ນ້ອງເອີຍ. ໄປ ເມືອບັດນີ້ ຮ້ານທີສອງພີ່ນ້ອງ. ແລ້ວເນາະພີ່ນ້ອງ ຕອນນີ້ໄດ້ອີກສອບລວມເບິດ. ໄປນັບດູ ໄປນັບດູ ສອບເຂົາມັນ ພໍແລ້ວ ລາວນັບເທົ່າໃດກໍວ່າເທົ່າໃດ. ເອີ ເຫັນແລ້ວບໍ່? ບໍ່ທັນໄດ້ນັບ ມີແຕ່ ກະສອບ ມັນໄດ້ກະສອບ ກະສອບຫັ້ນ. ຫັ້ນ 100 ໜຶ່ງມັດໜຶ່ງ. ແຕ່ວ່າມັນຊິຄົບກໍ ເຫຼືອເທົ່າໃດ ເຫຼືອເທົ່າໃດຫັ້ນ? ເຫຼືອແປດໜ່ວຍ. ເຫຼືອແປດໜ່ວຍ ມັນກໍ 92 ເຮີ້ຍ. 92 ສອບເຮີ້ຍ. ຍາກອີ່ຫຍັງ? ຕັດພາບມາຮ້ານທີສາມເນາະພີ່ນ້ອງ. ຢານີ້ໄດ້ 90 ກວ່າສອບເນາະ ເຮົາເອົາຄ່າພົ່ນສີ່ສອບພີ່ນ້ອງ. ໃນຮ້ານທີສາມ ຄືຊິບໍ່ຄ່ຳເນາະ. ໄປ ບັນຍາກາດດີຂະໜາດພີ່ນ້ອງ. ຕາເວັນກຳລັງຕົກພູພີ່ນ້ອງ. ແດງກໍໄມ່ໄດ້ເນາະ ຢ້ານມັນມືດກ່ອນ. ຄ່ຳແລ້ວພີ່ນ້ອງເອີຍ. ບໍ່ເຫັນຮຸ່ງລະ ພໍດີແລ້ວເນາະ ກະເລີຍບໍ່ໄດ້ໃຊ້ໄຟພີ່ນ້ອງເອີຍ. ພໍດີມັນຈັງຫວະໝໍເຈາະພໍດີແລ້ວ. ມາເຮືອນເນາະພີ່ນ້ອງ ພໍດີມືດເນາະ ມາຮອດເຮືອນ ສາມເຈົ້າພີ່ນ້ອງເອີຍ ມື້ນີ້ເຂົ້າໄປ 15 16 ສອບເນາະ. ລົດໃຫ້ເຂົານຳເນາະ ຄັນວ່າບໍ່ລົດເອົາເຕັມເລີຍນີ້ ຊິໄດ້ຢູ່ 78 ສອບພີ່ນ້ອງເນາະ. ສາມເຈົ້າລົດໃຫ້ລ້ານລະເຄິ່ງສອບ ລ້ານທີ 200 ຫັ້ນລົດໃຫ້ສອບໜຶ່ງເນາະ ລ້ານທີ່ໄດ້ສີ່ສອບກໍລົດເຄິ່ງສອບ ລ້ານບາງຢ່າງນີ້ໄດ້ສອງສອບເຄິ່ງ ກໍເອົາແຕ່ສອງສອບເນາະ. ນີ້ແຫຼະພີ່ນ້ອງເອີຍ ຊີວິດອາຊີບລົດປັ່ນເຂົ້າພີ່ນ້ອງ.